ເມື່ອໃກ້ຈະຮອດບຸນປີໃໝ່ຫວຽດນາມປະມານໜຶ່ງອາທິດ, ຄົນຫວຽດນາມບໍ່ວ່າຈະຢູ່ໃສ ຕ່າງກໍພາກັນກະກຽມສິ່ງຂອງເພື່ອຕ້ອນຮັບບຸນປີໃໝ່ ແລະ ສິ່ງໜຶ່ງທີ່ຂາດບໍ່ໄດ້ໃນໄລຍະບຸນເຕັດ ຄືເຂົ້າຕົ້ມ. ວຽກງານປະດັບປະດາ ແລະ ກະກຽມໃຫ້ກິດຈະກຳຫໍ່ເຂົ້າຕົ້ມຕ້ອນຮັບບຸນປີໃໝ່ 2026 ໄດ້ສະທ້ອນໃຫ້ເຫັນເຖິງຄວາມຮັກແພງ, ຄວາມສາມັກຄີ ແລະ ຄວາມໃກ້ຊິດລະຫວ່າງຄູອາຈານ, ລູກສິດ ແລະ ຜູ້ປົກຄອງ ຢູ່ໂຮງຮຽນສອງພາສາລາວ-ຫວຽດນາມ ຫງຽນຢູ່ ທີ່ມີໃຫ້ນ້ອງນັກຮຽນ. ໃນທ້າຍອາທິດຜ່ານມາ, ຄູອາຈານ ແລະ ຄະນະຜູ້ປົກຄອງຂອງໂຮງຮຽນ ໄດ້ພາກັນກະກຽມເຄື່ອງທີ່ນຳໃຊ້ໃຫ້ກິດຈະກຳຫໍ່ເຂົ້າຕົ້ມໃນປີນີ້ ປະກອບມີ ໃບຕອງປ່າ, ໝາກຖົ່ວຂຽວ, ຊີ້ນໝູ, ເຂົ້າສານຈຳນວນຫຼາຍໝື່ນກິໂລ ແລະ ອື່ນໆ. ນັກຮຽນຫຼາຍຄົນທີ່ເຂົ້າຮ່ວມກິດຈະກຳປີນີ້ ຕ່າງກໍໃຫ້ຮູ້ວ່າ ຕົນເອງຮູ້ສຶກດີໃຈ ແລະ ມີຄວາມພາກພູມໃຈ ເມື່ອໄດ້ຮຽນຮູ້ວັດທະນະທຳປະເພນີອັນດີງາມຂອງປະເທດຫວຽດນາມ ຜ່ານການປະຕິບັດຕົວຈິງ, ໄດ້ເຂົ້າໃຈວ່າ ບຸນປີໃໝ່ປະຈຳຊາດຫວຽດນາມ ຄືບຸນປາງໃຫຍ່ ເຮັດໃຫ້ຄອບຄົວໄດ້ມາເຕົ້າໂຮມ ແລະ ສະແດງຄວາມຮູ້ບຸນຄຸນຂອງບັນພະບຸລຸດ. ໂດຍ ມື້ນີ້ນ້ອງຊິມາແນະນຳວິທີເຮັດເຂົ້າຕົ້ມຂອງຫວຽດນາມເນາະ. ການເຮັດເຂົ້າຕົ້ມຂອງຫວຽດນາມນີ້ມີສ່ວນປະກອບວັດຖຸດິບຫຼາຍຢ່າງ ຄືມີເຂົ້າໜຽວ, ມີໃບຕອງ, ໄມ້ຕອກ ແລ້ວກະຊີ້ນໝູ ເພື່ອປະກອບເຂົ້າໃນການເຮັດເຂົ້າຕົ້ມຂອງຫວຽດນາມ. ນ້ອງຮູ້ສຶກວ່າກິດຈະກຳນີ້ເປັນກິດຈະກຳທີ່ຮູ້ສຶກມ່ວນຊື່ນ ແລ້ວກະໜ້າພູມໃຈຫຼາຍທີ່ເຮົາໄດ້ເຮັດເຂົ້າຕົ້ມ. ກິດຈະກຳຫໍ່ເຂົ້າຕົ້ມແມ່ນເພິ່ນຊິເຮັດທຸກໆປີໃນມື້ປີໃໝ່ຫວຽດ. ກິດຈະກຳນີ້ເນາະ ເປັນຫໍ່ເຂົ້າຕົ້ມເພື່ອໃນວັນປີໃໝ່ຂອງຫວຽດນາມ. ໃນແຕ່ລະປີໂຮງຮຽນຫງຽນຢູ່ຊິໄດ້ຈັດທຸກໆປີຂຶ້ນ ເພື່ອໃຫ້ນັກຮຽນໄດ້ເຂົ້າຮ່ວມກິດຈະກຳໃນການຫໍ່ເຂົ້າຕົ້ມ. ຊິມີຄູອາຈານ ແລະ ນັກຮຽນໄດ້ມາຫໍ່ເຂົ້າຕົ້ມນຳກັນ ຊ່ວຍກັນເຮັດ ແລ້ວກະຊິເປັນຂອງໃນມື້ປີໃໝ່ຫວຽດ ແລ້ວກະຢາກເຊີນຊວນໃຫ້ທຸກຄົນ ທັງຄົນຫວຽດຄົນລາວ ໄດ້ມາເຂົ້າຮ່ວມກິດຈະກຳນີ້ ເພື່ອໃຫ້ຮູ້ເຖິງວັດທະນະທຳຂອງຫວຽດນາມ. ການຫໍ່ເຂົ້າຕົ້ມເພື່ອກະກຽມຕ້ອນຮັບປີໃໝ່ຫວຽດນາມທີ່ກຳລັງຈະມາເຖິງໃນວັນທີ 17 ກຸມພານີ້ ຍັງຖືເປັນກິດຈະກຳແຫ່ງຄວາມມຸ່ງຫວັງ ເຮັດໃຫ້ການຮຽນການສອນຂອງສົກຮຽນປີ 2025-2026 ຍາດຜົນງານອັນໃຫຍ່ຫຼວງກວ່າເກົ່າ. ກໍຄືທຸກປີເນາະ ໃກ້ຊິຮອດປີໃໝ່ຫວຽດນາມ ແລະ ທາງໂຮງຮຽນສອງພາສາລາວຫວຽດນາມ ຫງຽນຢູ່ຂອງພວກເຮົາກໍໄດ້ຈັດກິດຈະກຳຫໍ່ເຂົ້າຕົ້ມ. ກິດຈະກຳຄັ້ງນີ້ລະແມ່ນໃຫ້ນັກຮຽນທາງຫວຽດ ແລະ ທາງລາວ ໃຫ້ພວກນ້ອງສຶກສາຮ່ຳຮຽນ ໃຫ້ພວກນ້ອງຮູ້ວ່າວັດທະນະທຳຂອງຫວຽດນາມຄືແນວໃດ. ແລ້ວປີນີ້ເປັນປີພິເສດທີ່ພວກເຮົາຫໍ່ເຂົ້າຕົ້ມໃນຄັ້ງນີ້ ເພາະວ່າພວກເຮົາກໍມີການຮ່ວມມືຂອງຫຼາຍພາກສ່ວນ ບໍ່ວ່າທາງນັກທຸລະກິດ, ທາງຜູ້ປົກຄອງ ແລະ ນ້ອງນັກຮຽນ ແລະ ພວກເຮົາກໍສົມທົບກັນ ແລະ ປີນີ້ພວກເຮົາກໍຄິດວ່າຈະຫໍ່ພັນປາຍຫໍ່ ເພື່ອໃຫ້ນ້ອງໆນັກຮຽນທຸກຄົນ ຄົນລະຫໍ່ ເພື່ອເມືອໃຫ້ພໍ່ແມ່ເປັນຂອງຂວັນປີໃໝ່ຫວຽດນາມ. ໂດຍ ກິດຈະກຳຫໍ່ເຂົ້າຕົ້ມທີ່ຈັດຂຶ້ນໃນແຕ່ລະປີ ໄດ້ມີຄວາມໝາຍໃຫ້ເຫັນເຖິງຄວາມສາມັກຄີ, ນ້ຳໃຈຫວງແຫນບ້ານເກີດເມືອງນອນ ແລະ ເປັນການອະນຸລັກຮັກສາປະເພນີອັນດີງາມຂອງຄົນລາວເຊື້ອຊາດຫວຽດນາມ, ກໍຄືຄົນຫວຽດນາມ ແລະ ຄົນຈີນທີ່ດຳລົງຊີວິດຢູ່ລາວ. ເຂົ້າຕົ້ມທີ່ສຸກແລ້ວ ຍັງຖືເປັນຂອງຕ້ອນທີ່ຄູອາຈານໂຮງຮຽນສອງພາສາລາວຫວຽດນາມ ຫງຽນຢູ່ ຈະມອບໃຫ້ນັກຮຽນເພື່ອຕ້ອນຮັບບຸນປີໃໝ່ 2026 ທີ່ກຳລັງຈະມາເຖິງ. ວັນທີ 2 ກຸມພາ 2026 ສະຫາຍ ທອງສະຫວັນ ພົມວິຫານ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ໄດ້ໃຫ້ສຳພາດຕໍ່ສື່ມວນຊົນລາວ ແລະ ຫວຽດນາມ ທີ່ກະຊວງການຕ່າງປະເທດ ເນື່ອງໃນໂອກາດທີ່ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຈະເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍຊີ້ໃຫ້ເຫັນວ່າ ການມາຢ້ຽມຢາມທາງລັດຖະກິດ ສປປ ລາວ ຂອງສະຫາຍ ໂຕເລິມ ແມ່ນມີຄວາມໝາຍສຳຄັນຫຼາຍທາງປະຫວັດສາດ. ສາມາດເວົ້າໄດ້ວ່າ ສະຫາຍໄດ້ມາຢ້ຽມຢາມລາວເປັນປະເທດທຳອິດ ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ພັກຄອມມູນິດຫວຽດນາມອີກໜຶ່ງສະໄໝ. ເມື່ອບໍ່ດົນມານີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ປະສົບຜົນສຳເລັດໃນການຢ້ຽມຢາມທາງລັດຖະກິດ ສາທາລະນະລັດສັງຄົມນິຍົມຫວຽດນາມ ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງການນຳສູງສຸດຂອງສອງປະເທດໄດ້ຢ້ຽມຢາມຊຶ່ງກັນແລະກັນ, ເປັນເຫດການທີ່ຫາໄດ້ຍາກ, ທັງເປັນໂອກາດທີ່ສອງປະເທດຍົກລະດັບການພົວພັນຮ່ວມມື. ເມື່ອບໍ່ດົນມານີ້ ເປັນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຄູ່ຮ່ວມຍຸດທະສາດ, ເຊິ່ງລັດຖະບານລາວໄດ້ຕີລາຄາສູງຕໍ່ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສະຫາຍ ໂຕເລິມ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 5 ກຸມພາ 2026. ສະເພາະປີ 2026 ການນຳສູງສຸດຂອງສອງປະເທດຈະພົບປະກັນເປັນຄັ້ງທີສາມ, ສະທ້ອນໃຫ້ເຫັນວ່າ ການພົວພັນຮ່ວມມືຂອງສອງປະເທດແມ່ນພິເສດທີ່ສຸດ, ມີໜຶ່ງບໍ່ມີສອງ ຫຼື ບໍ່ຄືປະເທດໃດຢູ່ໃນໂລກ. ການພົບປະກັນແຕ່ລະຄັ້ງໄດ້ສ້າງຄວາມໃກ້ຊິດ, ຄວາມສາມັກຄີຮັກແພງທີ່ເລິກເຊິ່ງ, ເຊິ່ງເຮັດໃຫ້ຄົນຮຸ່ນໃໝ່ຮັບຮູ້ໄດ້ເຖິງສາຍພົວພັນທີ່ຫາໄດ້ຍາກລະຫວ່າງສອງປະເທດລາວ ແລະ ຫວຽດນາມ, ຊຶ່ງມີປະຫວັດສາດອັນຍາວນານ, ມີຕົ້ນກຳເນີດມາຈາກພັກຄອມມູນິດອິນໂດຈີນ, ຄຽງບ່າຄຽງໄຫຼ່ກັນ ຕໍ່ສູ້ກັບຈັກກະພັດຜູ້ຮຸກຮານລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ຈົນສາມາດຍາດໄດ້ເອກະລາດຮ່ວມກັນເປັນກ້າວໆມາ. ຜົນສຳເລັດທີ່ຍາດມາໄດ້ນັ້ນ ຍ້ອນການຮ່ວມແຮງຮ່ວມໃຈກັນ, ອຸທິດເຫື່ອແຮງ, ສະຕິປັນຍາ, ເລືອດເນື້ອ ແລະ ຊີວິດຂອງນັກຮົບປະຕິວັດ ແລະ ປະຊາຊົນຂອງສອງປະເທດ, ຊຶ່ງການພົວພັນນີ້ໄດ້ກາຍເປັນມໍລະດົກທີ່ສອງປະເທດຕ້ອງປົກປັກຮັກສາໃຫ້ຄົງຢູ່ຄຽງຄູ່ຄົນຮຸ່ນຕໍ່ໆໄປ. ພົວພັນລະຫວ່າງສອງປະເທດພວກເຮົານີ້ ມັນມີລັກສະນະພິເສດບ່ອນຫັ້ນ. ພວກເຮົາເຄີຍເວົ້າວ່າ ມີພິເສດ ໜຶ່ງບໍ່ມີສອງ ພວກເຮົາເວົ້າ ຫຼືວ່າບໍ່ຄືໃຜໃນໂລກ ກໍບໍ່ມີໃຜຄື ອັນນັ້ນແຫຼະ. ອັນນີ້ມັນໂຕສະທ້ອນໃຫ້ເຫັນລັກສະນະພິເສດຂອງມັນ. ການນຳຂັ້ນສູງໄດ້ພົບກັນຫຼາຍຄັ້ງ ກໍມີການແລກປ່ຽນ. ອັນນີ້ມັນສ້າງຄວາມໃກ້ຊິດ, ສ້າງຄວາມຮັກແພງ ແລະ ເຮັດໃຫ້ ສ້າງຄວາມເລິກເຊິ່ງຂອງການພົວພັນ. ແລະ ອັນນີ້ກໍສະແດງໃຫ້ເຫັນເຖິງ ໃຫ້ຄົນລຸ້ນໃໝ່ເຮົາໄດ້ຮູ້ວ່າ ພວກເຮົາມີການພົວພັນພິເສດແທ້ລະຫວ່າງສອງປະເທດພວກເຮົານີ້. ແຕ່ຄວາມຈິງໃນການພົວພັນພິເສດກໍບໍ່ແມ່ນວ່າຈາກອັນນັ້ນ, ມັນມີປະຫວັດສາດມັນມາ, ມີຕົ້ນກຳເນີດອັນດຽວກັນຂອງພັກພວກເຮົາ ຄືພັກປະຊາຊົນປະຕິວັດລາວ, ພັກຄອມມູນິດຫວຽດນາມ, ມັນເກີດຈາກພັກຄອມມູນິດອິນໂດຈີນນະ, ພ້ອມກັນຕັ້ງແຕ່ຫົວທີ ຄຽງບ່າຄຽງໄຫຼ່ກັນ ກອດບ່າກອດຄໍກັນ ຕໍ່ສູ້ກັບຈັກກະພັດຜູ້ຮຸກຮານ ທັງລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ລາວ ແລະ ຫວຽດນາມ ເປັນປະເທດບ້ານໃກ້ເຮືອນຄຽງ ແລະ ມີສາຍພູ ສາຍນ້ຳຕິດຈອດກັນ. ປະຊາຊົນທັງສອງປະເທດມີຂະໜົບທຳນຽມ ແລະ ຮີດຄອງປະເພນີທີ່ຄ້າຍຄືກັນ. ໃນປະຫວັດສາດສອງຊາດລາວ-ຫວຽດນາມໄດ້ຮ່ວມກັນຕໍ່ສູ້ ມາເຖິງປັດຈຸບັນ ສອງປະເທດຕ້ອງໄດ້ສືບຕໍ່ ແລະ ພ້ອມກັນພັດທະນາຂຶ້ນໄປເລື້ອຍໆ. ການຍົກລະດັບຮ່ວມມືຄູ່ຮ່ວມຍຸດທະສາດນັ້ນ ແມ່ນເນັ້ນໃສ່ການພັດທະນາເພື່ອໃຫ້ສົມຄູ່ກັບການພົວພັນແບບພິເສດຂອງສອງປະເທດ. ໃນໄລຍະຜ່ານມາ, ການພົວພັນດ້ານການເມືອງ ແລະ ຄວາມໝັ້ນຄົງລະຫວ່າງສອງປະເທດ ລ້ວນແຕ່ໄດ້ຮັບຜົນສຳເລັດເປັນຢ່າງດີ. ສ່ວນຂົງເຂດການພັດທະນາດ້ານເສດຖະກິດສັງຄົມ ຕ້ອງໄດ້ສືບຕໍ່ພັດທະນາຢ່າງແຂງແຮງ ໃຫ້ສົມຄູ່ກັບທ່າແຮງບົ່ມຊ້ອນຂອງສອງປະເທດທີ່ມີ, ໂດຍສະເພາະການຍົກລະດັບຄວາມເປັນຫຸ້ນສ່ວນຍຸດທະສາດ ຊຶ່ງມີຄວາມໝາຍເລິກເຊິ່ງ ແລະ ຮອບດ້ານ. ສອງປະເທດຕ້ອງໄດ້ເຊື່ອມສານ, ເຊື່ອມຈອດ ແລະ ເຊື່ອມໂຍງໃນຂົງເຂດຕ່າງໆ ເປັນຕົ້ນດ້ານຄົມມະນາຄົມ, ພະລັງງານ, ການຂົນສົ່ງ, ການຄ້າ, ການລົງທຶນ ແລະ ການທ່ອງທ່ຽວ, ແນໃສ່ສູ້ຊົນໃຫ້ມີມູນຄ່າການຄ້າລະຫວ່າງສອງປະເທດບັນລຸຫຼາຍກວ່າ 3 ຕື້ໂດລາ ໃນຊຸມປີຕໍ່ໜ້າ, ລວມເຖິງການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ເພື່ອຮອງຮັບໃຫ້ແກ່ການພົວພັນແບບພິເສດຂອງສອງປະເທດ. ຄືຮູ້ຈັກກັນແລ້ວ ລາວຫວຽດນາມເປັນປະເທດບ້ານໃກ້ເຮືອນຄຽງ, ມີສາຍພູສາຍນ້ຳຕິດຈອດກັນ, ມີປະຊາຊົນຢູ່ສອງຟາກ, ມີຂະໜົບທຳນຽມ ຮີດຄອງປະເພນີຄ້າຍຄືກັນ, ແລະ ໃນປະຫວັດສາດພວກເຮົາກໍພ້ອມກັນຕໍ່ສູ້ ແລະ ພ້ອມກັນໄດ້ຮັບເອກະລາດຈາກການຕໍ່ສູ້, ຕໍ່ເວລາການຕໍ່ສູ້ກໍແມ່ນຮ່ວມກັນ. ຈັ່ງຊັ້ນມາເຖິງເວລານີ້ ແລະ ເວລານີ້ພວກເຮົາຕ້ອງໄດ້ສືບຕໍ່, ຕ້ອງພ້ອມກັນພັດທະນາ, ພ້ອມກັນພັດທະນາ. ມາເບິ່ງແລ້ວ ໂຕການຍົກລະດັບໃນການພົວພັນນີ້ ແມ່ນພວກເຮົາຈະໄດ້ສຸມໃສ່ການພັດທະນາ ເພື່ອເຮັດໃຫ້ສອງປະເທດພວກເຮົາມັນສົມຄູ່ກັບວ່າພົວພັນພິເສດ. ຜ່ານມາພວກເຮົາກໍເຮັດໄດ້ດີແລ້ວ ທາງດ້ານການເມືອງ ທາງດ້ານຄວາມໝັ້ນຄົງ ພວກເຮົາຖືວ່າເປັນກົກ ເປັນເສົາຄ້ຳ ແລະ ເປັນທາງດ້ານການເມືອງ ແລະ ຄວາມໝັ້ນຄົງ ການພົວພັນ. ແຕ່ວ່າທາງດ້ານການພັດທະນາ ທາງດ້ານເສດຖະກິດສັງຄົມນີ້ ພວກເຮົາຈະຕ້ອງໄດ້ສືບຕໍ່. ການຢ້ຽມຢາມທາງລັດຖະກິດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ໂຕເລິມ ພ້ອມຄະນະໃນຄັ້ງນີ້ ໂດຍລັດຖະບານລາວມີຄວາມເຊື່ອໝັ້ນວ່າຈະປະສົບຜົນສຳເລັດໃນລະດັບສູງສຸດຕາມເປົ້າໝາຍທີ່ວາງໄວ້, ເນື່ອງຈາກວ່າການນຳສູງສຸດຂອງພັກ, ລັດຖະບານ ແລະ ຂະແໜງການຕ່າງໆຂອງສອງປະເທດ ລ້ວນແຕ່ມີຄວາມເປັນເອກະພາບໃນລະດັບສູງ ເພື່ອຊຸກຍູ້ໃຫ້ການຮ່ວມມືຂະຫຍາຍຕົວໃນຈັງຫວະທີ່ດີກວ່າເກົ່າ. ປີ 2026 ນີ້ ເປັນໂອກາດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມໃນຂະບວນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາທີ່ອົງການສະຫະປະຊາຊາດກຳນົດ, ຊຶ່ງເປັນໂອກາດ ແລະ ສິ່ງທ້າທາຍທີ່ຈະພ້ອມກັນພັດທະນາ, ໂດຍສະເພາະນະໂຍບາຍສຳຄັນຂອງລາວ ທີ່ຈະນຳພາປະເທດຊາດຫຼຸດພົ້ນອອກຈາກປະເທດດ້ອຍພັດທະນາ. ໃນໂອກາດເຂົ້າຮ່ວມຊຸດຝຶກອົບຮົມໃຫ້ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເພດຍິງ ເພື່ອກຽມຄວາມພ້ອມລົງສູ່ສະໜາມການເລືອກຕັ້ງຕົວຈິງ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນໃນວັນທີ 2 ຫາທີ 3 ກຸມພາ 2026 ຢູ່ທີ່ເມືອງວັງວຽງ ແຂວງວຽງຈັນ. ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ໄດ້ມີຄຳເຫັນຊີ້ນຳ ໂດຍເນັ້ນໃຫ້ຜູ້ຮັບສະໝັກເລືອກຕັ້ງເປັນ ສສຊ ແລະ ສສຄ ທີ່ເປັນເພດຍິງຈາກສູນກາງ ແລະ 10 ແຂວງພາກເໜືອ ຕ້ອງກຽມຄວາມພ້ອມຮອບດ້ານ, ປະກອບຄວາມຮູ້ທັກສະຕ່າງໆ ເພື່ອເຮັດໃຫ້ການເລືອກຕັ້ງປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້, ກໍຄືໃຫ້ໄດ້ເພດຍິງທີ່ເປັນຕົວແທນພົນລະເມືອງລາວເຄິ່ງໜຶ່ງທີ່ເປັນເພດຍິງ ໃຫ້ໄດ້ 30 ສ່ວນຮ້ອຍຂອງຈຳນວນ ສສຊ ທັງໝົດ 175 ທ່ານ ແລະ ສສຄ 745 ທ່ານ. ທ່ານຮອງປະທານສະພາແຫ່ງຊາດໄດ້ແນະນຳໃຫ້ຜູ້ສະໝັກຮັບເລືອກຕັ້ງກ່ຽວກັບການແນະນຳຕົວເອງ, ລົງໂຄສະນາເລືອກຕັ້ງ, ຕ້ອງໄດ້ສ້າງຄວາມໝັ້ນໃຈໃຫ້ແກ່ປະຊາຊົນໃນການປະຕິບັດສິດ ແລະ ໜ້າທີ່ທີ່ເປັນຕົວແທນໃຫ້ປະຊາຊົນໃຫ້ໃນສະພາທີ່ດີທີ່ສຸດ, ພະຍາຍາມໃກ້ຊິດຕິດແທດກັບປະຊາຊົນຕາມລະບຽບການ ເພື່ອນຳເອົາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງຊາດ, ຂອງແຂວງ, ກົດໝາຍຕ່າງໆທີ່ກ່ຽວຂ້ອງທີ່ວາງອອກໃນແຕ່ລະໄລຍະ ມາຈັດຕັ້ງເຜີຍແຜ່ໃຫ້ປະຊາຊົນພິຈາລະນາຄົ້ນຄວ້າຄຳສະເໜີຂອງປະຊາຊົນຢ່າງສົມເຫດສົມຜົນ ເພື່ອສະເໜີຕໍ່ການຈັດຕັ້ງທີ່ກ່ຽວຂ້ອງພິຈາລະນາ. ຕາມມະຕິກົມການເມືອງສູນກາງພັກ ໄດ້ເນັ້ນໜັກວ່າ ອົງຄະນະພັກທຸກຂັ້ນຕ້ອງກຳແໜ້ນ, ເຊື່ອມຊຶມ ແລະ ນຳພາຊີ້ນຳການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດ ຫຼື ສສຊ ຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງ ຫຼື ສສຂ ຊຸດທີ 5 ຕ້ອງໃຫ້ບັນລຸຜົນສຳເລັດຕາມຫ້າຈຸດປະສົງລະດັບຄາດໝາຍ. ໜຶ່ງ, ເພີ່ມທະວີການສຶກສາອົບຮົມ ແລະ ຍົກສູງລະດັບຄວາມຕື່ນຕົວທາງດ້ານການເມືອງໃຫ້ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະຜູ້ມີສິດເລືອກຕັ້ງ, ເພື່ອສ້າງຄວາມຮັບຮູ້ເຂົ້າໃຈທີ່ຖືກຕ້ອງ ແລະ ເປັນເອກະພາບຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ບົນພື້ນຖານດັ່ງກ່າວ, ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບກ່ຽວຂ້ອງກັບການເລືອກຕັ້ງ. ສອງ, ເສີມຂະຫຍາຍຢ່າງແຂງແຮງການປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະຜູ້ມີສິດປ່ອນບັດເລືອກຕັ້ງໃຫ້ຖືກຕ້ອງ ແລະ ຄົບຖ້ວນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ເພື່ອປະກອບສ່ວນຢ່າງສົມກຽດເຂົ້າໃນການປັບປຸງບູລະນະລະບົບອົງການອຳນາດແຫ່ງລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມແຂງ, ໜັກແໜ້ນ, ເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ເປັນຕົ້ນ, ປັບປຸງກົງຈັກການຈັດຕັ້ງ ແລະ ການເຄື່ອນໄຫວ, ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີຄຸນນະພາບ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ. ສາມ, ຮັບປະກັນການເລືອກຕັ້ງໃຫ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຖານ, ເງື່ອນໄຂຄົບຖ້ວນກວ່າໝູ່ ຕາມທີ່ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ໃນນັ້ນ, ໃຫ້ມີໂຄງປະກອບທາງດ້ານເພດ, ເຜົ່າ, ຮຸ່ນໜຸ່ມ, ຮຸ່ນກາງ ແລະ ຮຸ່ນອາວຸໂສ ໃນອັດຕາສ່ວນທີ່ເໝາະສົມ, ມີຕົວແທນຈາກອົງການຈັດຕັ້ງພັກ, ລັດ, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການຈັດຕັ້ງມະຫາຊົນຂັ້ນຕ່າງໆ ແລະ ຕົວແທນຈາກວິສາຫະກິດລັດ ແລະ ເອກະຊົນໃນຂະແໜງການທີ່ສຳຄັນຈຳນວນໜຶ່ງ. ສີ່, ຍົກສູງສະຕິເປັນເຈົ້າປະເທດຊາດ, ສະຕິຊາດ, ເອກະພາບອັນໜຶ່ງດຽວ, ສະຕິລະວັງຕົວຕໍ່ກົນອຸບາຍມ້າງເພທຳລາຍຂອງພວກຄົນບໍ່ດີ ເປັນຕົ້ນ ການໂຄສະນາແບ່ງແຍກພາຍໃນ, ການໃສ່ຮ້າຍປ້າຍສີຕໍ່ການເລືອກຕັ້ງ, ຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນລາວບັນດາເຜົ່າ, ເຮັດໃຫ້ການເລືອກຕັ້ງໃນເທື່ອນີ້ບັນລຸຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ຫ້າ, ຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ບັນລຸຜົນສຳເລັດຕາມລະດັບ ສີ່ລະດັບຄາດໝາຍ ຄື: ໜຶ່ງ, ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ. ສອງ, ນຳພາຜູ້ທີ່ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ. ສາມ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ປອດໄພ 100 ສ່ວນຮ້ອຍ. ສີ່, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນ